ຖ່າຍຄລິບໃຫ້ພໍ່ແມ່ຜູ້ໃຫຍ່ໃຈບຸນໄດ້ເບິ່ງຊ່ວງນີ້ ຄືວ່າບໍ່ຝຸ່ນຄາວຽກ ວຽກເຮືອນວຽກຊານຫັ້ນແຫຼະ ວຽກສວນ ບໍ່ຝຸ່ນເອງ ໄປສີດຢາບໍ່ ໄປສົ່ງຄົນເສຍຫຍ້າ ຈັກພາແມ່ໄປໂຮງໝໍ ເພາະທາງແມ່ເພິ່ນກໍບໍ່ສະບາຍຊ່ວງນີ້ ແມ່ບໍ່ຝຸ່ນເອງຈັກແຕ່ວ່າ ຈັກ ເຈັບຫຍັງ ຫຼາຍສິ່ງຫຼາຍຢ່າງ ທີ່ຈິງແມ່ພິມເພິ່ນກໍໄດ້ຖາມ ແລ້ວກໍພໍ່ປຸ້ຍເນາະ ບໍ່ຝຸ່ນວ່າມະເຮັງ ມະເຮັງດັງ ທີ່ແທ້ບໍ່ຝຸ່ນເຂົ້າໃຈຜິດ ໃຈຜິດມາຕະຫຼອດຫັ້ນນະ ທີ່ແທ້ມັນບໍ່ໄດ້ແມ່ນມະເຮັງ ມັນເປັນລິດສີດວງບໍ ປະມານນັ້ນແຫຼະ ຕາມບໍ່ ລິດສີດວງດັງຫັ້ນນະ ລິດສີດວງ. ໂອເຄ ຕັດພາບມາທີ່ບ່າວຝົນເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກໍຢູ່ທີ່ບ້ານໜອງເດີມ ບ້ານອາລີງ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງ. ມື້ນີ້ບ່າວຝົນກະພຸ້ນແຫຼະ ໄປທຸລະ ແລ້ວກະໄດ້ມາແວ່ຫາທາງນ້ອງເດີມເພິ່ນເນາະ. ຕອນນີ້ກະຢາກຄ່ຳໆແລ້ວພີ່ນ້ອງ ປະມານ 4-5 ໂມງແລງ. ເອົ້າ ກ່ອນຈະໄປຫານ້ອງເດີມ ກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ບໍ່ຮູ້ວ່ານ້ອງ ໂອ້ ຢູ່ເຮືອນພຸ້ນ ບໍ່ຢູ່ເຮືອນເນາະ ບໍ່ຮູ້ວ່ານ້ອງເດີມໄປເຮັດຫຍັງ. ບໍ່ໄດ້ມີຫຍັງມາຝາກນ້ອງເພິ່ນ ຊື້ເຂົ້າປຸ້ນກັບນ້ຳຫວານມາໃຫ້ນ້ອງເພິ່ນເນາະພີ່ນ້ອງ. ນ້ອງເພິ່ນຫົດຜັກ ເຮັດນານຜັກນີ້ແຫຼະ. ໄປ ໄປເບິ່ງ ໄປຊົມນຳກັນເນາະພີ່ນ້ອງ ວ່ານ້ອງເພິ່ນເຮັດຫຍັງ ມັນເທຊິຊອຍ. ໂອ້ ປະຢູ່ນີ້ກ່ອນ ເຢັນໆ ໄປ. ບໍ່ໃຫ້ນ້ອງເດີມເຫັນ. ຈ້າເອ ສະບາຍດີເນາະ. ເອົາຕິດໄມນີ້ ເບິ່ງຊິຕິດໃຫ້ ມືປຽກ. ສະບາຍດີເນາະ ສະບາຍດີອີກຄັ້ງເດີ. ໂດຍສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ ໂດຍ ສະບາຍດີມືກ້ອງນຳ. ໂອເຄ ເຮັດຫຍັງເນາະ? ຫົດຜັກເອໂຄ. ຄືນ້ອງເດີມບໍ່ສະບາຍນີ້ເປັນຫຍັງ? ບໍ່ໄດ້ ບໍ່ສະບາຍ ກຳລັງມາແຕ່ເກັບຫອຍ. ຄິດວ່າຄິດຮອດບ່າວຝົນ ບ່າວຝົນບໍ່ໄດ້ມາຫາດົນແລ້ວ ຮູ້ສຶກເບິ່ງໜ້າສີເສົ້າໆແດ່. ຄິດຮອດ ຄິດຮອດເບິດທີມງານທຸກຄົນ. ໄປເອົານ້ຳກ່ອນ. ພໍດີບ່າວຝົນກຳລັງໃຊ້ໄມ້ກັນສັ່ນມືທຳອິດເນາະ ບໍ່ຮູ້ວ່າມັນຖືກວິທີບໍ່. ຕັ້ງຊື່ຕິ ອັນນີ້ໄມ້ມັນ ດຽວຊິຈັບງຽງນີ້ ຕັ້ງຊື່ໆຫັ້ນນະ ແບບຂຶ້ນເທິງ ດຽວຊິງຽງມັນຊິ ເຮັດຫຍັງ? ຫົດຜັກ. ໂດຍ ມາ ຊິຫົດຕົວໃດ? ຢູ່ລຸ່ມນັ້ນແຫຼະ. ແປັບໜຶ່ງ ບີບຕົວສີແດງໆ. ໂອເຄ ພີ່ນ້ອງ ບ່າວຝົນແປງໄມ້ເນາະ ໄມ້ກັນສັ່ນ ເພາະວ່າກຳລັງໃຊ້ມືທຳອິດ ບໍ່ເປັນແດ່ ມັນສະບາຍແດ່ ກັນສະບອກສະບັດ ກັນສັ່ນ ມັນໄດ້. ຕົວນີ້ບໍ່ ຫົດນີ້ບໍ່? ໂດຍ ແມ່ນບໍ່? ໂດຍ ໂດຍ. ຕົວນີ້ຫົດແລ້ວຕິ? ຍັງ ຍັງບໍ່? ໂອ້ ຫົດຫວ່ານນີ້ເນາະ. ໂດຍ. ມັນເປັນແນວໃດ? ຊົ່ວຜູ້ໃດນີ້? ຊົ່ວນ້ອງເດີມເອງ. ແຕກເບິດລະ. ເບິ່ງລອງຫົດ ມັນຄືກັນ. ຕົວໃດນີ້? ເຫັນບໍ່? ຜັກອີຄູ ໃຜປູກ? ນ້ອງເດີມເອງ. ໄດ້ກິນຢູ່ບໍ່? ໄດ້. ມະເຂືອນີ້ ມະເຂືອເລັ່ນ ມະເຂືອເທດເນາະພີ່ນ້ອງເນາະ ພາສາລາວເອີ້ນໝາກເລັ່ນ. ຕົວນີ້ກໍຍັງ ມື້ນີ້ ບໍ່ທັນໄດ້ ອ້າຍຊ່າງເພິ່ນບໍ່ໄດ້ມາບໍ່? ບໍ່ ພັກຜ່ອນມື້ນີ້. ມື້ອື່ນເດ້? ມື້ອື່ນກໍບໍ່ຮູ້ຄືກັນ ບາງເທື່ອເພິ່ນໄປເຮັດເຮືອນບໍ່ຕູນເນາະ. ໂດຍ. ມາເອົາກິນ ຂອງກິນພໍດີເລີຍ. ກິນແລ້ວແລ້ວບໍ່? ແລ້ວ ແລ້ວເນາະ. ມັນຍັງເນາະ ຍັງຕົວດຽວນີ້. ຕົວນີ້ກໍຍັງບໍ່ທັນໄດ້ຈູດ. ຈູດເອົາຖິ້ມພຸ້ນນະ ຜັກມັນຊິຕາຍ. ຈູດໃກ້ນະ ໃກ້ໂພດ ມືກ້ອງກໍໄດ້ ມັນຊິບໍ່ເຫັນໜ້າ. ຕົວນີ້ຍັງບໍ່? ໂພດບໍ່? ຍັງ. ເອົາ ຄືປຽກ. ເບິ່ງນີ້ແຫຼະ ເບິ່ງນີ້. ໂອ້ ຍັງ. ໃສ່ນ້ຳ ເປີດເບິ່ງນ້ຳ ເປີດນ້ຳຈ້າ ໄດ້ຈ້າທີ່ລັກ. ໝໍຄຳແຫຼກັບສາວເຈີຍເນາະ ເປີດນ້ຳຈ້າ ໄດ້ຈ້າທີ່ລັກ. ມື້ດຽວເນາະ ອ້າຍແດງເພິ່ນເຮັດອັນນີ້. ໂດຍ. ປາດໂທ້ ມື້ວານ ວ່າໄວເຕີບເລີຍ. ຕົວນີ້ເຫັນຢູ່ ເທື່ອນີ້ເບົາເຈັບ ລັອກນີ້ ເຫັນ ຕົວນີ້ ເຫັນຄລິບເບົາເຈັບຢູ່ ເພິ່ນມາຊອຍນ້ອງເດີມ ເພິ່ນຊອຍນ້ອງເດີມ ມາຊອຍຊ່າງ ຊອຍອ້າຍແດງເພິ່ນ ທີມງານ. ແຕ່ວ່າເບົາຝົນກໍບໍ່ໄດ້ໄປເນາະ ມື້ວານນີ້ເນາະ. ໂດຍ. ຂໍໂທດຂໍອະໄພ ແຕ່ກໍໄດ້ແຊັດຫາຢູ່. ແມ່ນບໍ່ວານນີ້? ແມ່ນແລ້ວ ວານນີ້ເມືອເຊ ແມ່ນບໍ່ວານ? ເບົາຝົນເມືອເຊ ແມ່ນແລ້ວວານ. ລືມລະ ພາແມ່ໄປໂຮງໝໍ ແມ່ນແຫຼະວານນີ້. ເບົາຝົນມາຫານີ້ ນ້ອງເດີມນີ້ບໍ່ຢາກໃຫ້ເສົ້າເດ້ ຢາກໃຫ້ຍິ້ມແຍ້ມແບບ ບໍ່ໄດ້ເສົ້າ ຕະຫຼົກ ຕະຫຼົກ. ເຫັນບໍ່ ເບົາຝົນມາແບບແປກ ແບບລ່າເລີງແດ່ ບໍ່ໃຫ້ໂສກ ບໍ່ໃຫ້ເສົ້າ ແຮ່ງຢູ່ຜູ້ດຽວ. ນ້ອງເດີມເພິ່ນກະຄິດໜັກເດ້ ຢູ່ຜູ້ດຽວ ຄິດຫຼາຍ ຄິດນີ້ຄິດນັ້ນ. ຍິນບໍ່ຄຳສຸພາສິດເພິ່ນວ່າແນວໃດລະ? ແບບເຮົາຢູ່ຜູ້ດຽວ ເຮົາຊິແບບຄິດຫັ້ນນະ ຄິດໃນແງ່ລົບບໍ່ນັ້ນນະ ມັນຊິເປັນໂລກຊຶມເສົ້າ ຢ່າຄິດຫຼາຍ. ສຳເລັດ. ຕົວໃດອີກ? ເບິດ. ຊິຫົດນ້ອງເດີມເບິ່ງເດີບັດນີ້ ຫຍອກນ້ອງເພິ່ນນະ. ປີໃໝ່ຍັງບໍ່ທັນໄດ້ຮອດ ປີໃໝ່ຮອດ ປີໃໝ່ໃຫ້ຫົດບໍ່? ໂດຍ ປີໃໝ່ຮອດ. ນ້ອງເດັ່ນໄປໃສ? ໄປເຕະບານ. ເຕະບານແລ້ວ. ໂດຍ. ໄປ ມານີ້ເນາະ. ບັນຍາກາດເນາະພີ່ນ້ອງ ຍາມແລງໆພຸ້ນແຫຼະ ຕາເວັນຊິຕົກດິນພຸ້ນ ຕາເວັນພຸ້ນ. ຕາເວັນຊິຕົກດິນເນາະພີ່ນ້ອງ. ໄປຫານັ່ງພຸ້ນນະ. ກິນເຂົ້າກິນນ້ຳແລ້ວບໍ່ເນາະ? ຍັງຕິ? ຍັງ. ໂອ້ ເພາະວ່າຝົນກໍໄດ້ບອກຢູ່ວ່າຊິຊື້ເຂົ້າປຸ້ນມາໃຫ້. ຂຶ້ນໄປຢູ່ເທິງເຮືອນບໍ່ ກິນຢູ່ນີ້. ເຈົ້າຊິກິນເລີຍບໍ່? ຕອນແລງ. ຕອນແລງບໍ່? ແນວໃດ? ມືກ້ອງ ເປັນຫຍັງລະຈ໊ະ? ບໍ່ ຊື້ມາໃຫ້ນ້ອງ. ບໍ່ ຢາກເຫັນນ້ອງກິນນະ. ອີຫຍັງ? ເຂົ້າປຸ້ນກັບນ້ຳຫວານ. ກິນນ້ຳຫວານເນາະ. ໂດຍ. ເອົາໄປ ຢູ່ໃສ? ກິນຢູ່ໃສ? ແລ້ວແຕ່ສະດວກນ້ອງ. ຢູ່ນີ້ກໍໄດ້ ໄປ ຢູ່ເທິງກໍໄດ້. ຢູ່ນີ້ແຫຼະ ຫຼືວ່າຢູ່ເທິງໄປ. ເຮັດສ່ຳເຈົ້າຂອງເຮືອນເນາະ ເບົາຝົນກໍໄດ້. ໄປ ພານ້ອງເດີມໄປ. ບໍ່ໄດ້ມາສອງສາມມື້ແລ້ວ. ຖ້ວຍບ່ວງເທິງເນາະ. ໂດຍ ແມ່ນແຫຼະ ຈັ່ງງ່າຍ. ໃຫ້ນ້ອງເດີມກິນດອກ ເບົາຝົນບໍ່ໄດ້ກິນ. ກິນອີ່ມແລ້ວເດ້ ເຊື່ອໃຫ້ນ້ອງ. ຊື້ສອງຖົງ ໃຫ້ນ້ອງເດັ່ນຖົງໜຶ່ງ ໃຫ້ນ້ອງເດີມຖົງໜຶ່ງ. ນ້ຳຫວານ. ເຕັມເລີຍ. ເອົາຕົວນີ້ ເອົາຕົວ ມັນຊິເຕັມ. ເດີ ເຂົ້າປຸ້ນເດີ ເອົາໄວ້ນີ້. ໂດຍ ຂອບໃຈຫຼາຍໆເດີ ອ້າຍສາຍຝົນ. ເອົາ ບໍ່ ໄຫວ ໄຫວ ເອົາ ມີແລ້ວບໍ່? ເອົາ ມີ ໄປ. ຂອບໃຈ. ນັ່ງກິນຢູ່ນີ້. ອັນນີ້ຫຍັງລະຈ໊ະ? ກິນນຳກັນ. ໄດ້ແລ້ວ ອ້າຍກິນນະ. ຕົ້ມຫວານ ເອົາ ນັ່ງກິນເລີຍເນາະ. ກິນເລີຍໄດ໋. ມາເດີ ພໍ່ແມ່ພີ່ນ້ອງ FC ມາກິນນຳກັນ. ກິນຕົ້ມຫວານ ນ້ຳຫວານ ຫຼືວ່າຕົ້ມຫວານ ປະມານນີ້ເນາະ. ແຊບ ຫວານ. ກິນ ກິນເນາະ. ວິນຫົວແລ້ວຄົນເບິ່ງ. ມານັ່ງເປັນໝູ່ເນາະ ກິນ ກິນ ກິນ. ຈ້ະ ຫຍັບມານີ້ ເອົາສາກ ໄດ້ແລ້ວ ເອົາ ໄປເອົາຊັ້ນ ຊື້ມາແລ້ວກໍກິນນຳກັນເດີເນາະ. ຈັກໜ້ອຍນ້ອງຊິວ່າ ລັງກຽດນ້ອງບໍ່ກິນ ເອົາ ກິນນຳກັນ ກິນແບບເປັນອ້າຍເປັນນ້ອງນີ້ແຫຼະພີ່ນ້ອງ. ເປັນອ້າຍນ້ອງຢູ່ເຮືອນກິນນຳກັນ. ຂົມເນາະ. ຫວານ. ຄິດວ່າຂົມ ພໍດີບໍ່ຊື້ມາໃຫ້ແລ້ວມື້ນີ້ ຫວານ. ທີ່ຈິງວ່າຝົນເອົາເຄື່ອງແຕ່ເຊົ້າແລ້ວ ເອົາເຄື່ອງທີ່ວ່າແມ່ພິມເພິ່ນຝາກໃຫ້ບ່າວຝົນ ແລ້ວກໍນ້ອງເດີມ ແຕ່ວ່າບ່າວຝົນໄວ້ໃນລົດໃຫຍ່ບັດນີ້ ໄວ້ໃນລົດໃຫຍ່ ແລ້ວກໍວ່າຊິເອົາລົດໃຫຍ່ແຫຼະມາຫາທາງນ້ອງເພິ່ນ ບາງເທື່ອນະ ບາງເທື່ອໄດ້ມາຫາ ກໍເລີຍເອົາເຄື່ອງຍັດໃສ່ລົດໃຫຍ່ ແລ້ວກໍພໍດີອາບນ້ຳບັດນີ້ ອາບນ້ຳແລ້ວກໍປະມານຊົ່ວໂມງໜຶ່ງນີ້ ອາບນ້ຳແລ້ວກໍຂຶ້ນເຮືອນນອນຫຼິ້ນຢູ່ຫັ້ນແຫຼະ ບັດຕື່ນມານີ້ວ່າຊິໄປຫານ້ອງເດີມຫັ້ນແຫຼະ ເອົາເຄື່ອງມາມອບໃຫ້ນ້ອງເພິ່ນ ພໍດີຫາລົດບໍ່ເຫັນມື້ນີ້ ລົດໃຫຍ່ພໍ່ເອົາໄປ ພໍ່ເອົາໄປເນາະ ລົດໃຫຍ່ ພໍດີເຄື່ອງນ້ອງເດີມ ແລ້ວກໍເຄື່ອງບ່າວຝົນ ທີ່ວ່າບ່າວຝົນຈະມາມອບມື້ນີ້ ແຕ່ວ່າບ່າວຝົນເລື່ອນອີກເປັນມື້ໜ້າເນາະ ພໍດີພໍ່ເອົາລົດໄປມື້ນີ້ ພໍດີບໍ່ໄດ້ເອົາເຄື່ອງມາໃຫ້ທາງນ້ອງເພິ່ນ ບ່າວຝົນກໍເອົາລົດຈັກ ຂີ່ລົດຈັກນ້ອງຢູ່ຫັ້ນແຫຼະ ໄດ້ມາຫຼິ້ນມາແວ່ທາງນ້ອງເພິ່ນເນາະ ມີແຕ່ວ່າເຄື່ອງ ແຊບຫຼາຍ ມີແຮງ ເຄື່ອງມື້ໜ້າເນາະ. ໂດຍ. ບໍ່ຟ້າວຕິ? ບໍ່ຟ້າວ ມື້ໃດກໍໄດ້ ລໍໃຈຖ້າ ໜ້າຈະແມ່ນເຄື່ອງ ແລະ ຊົງເສື້ອປະມານນີ້ແຫຼະ. ແຊບຫຼາຍ. ແຊບບໍ່? ກິນເບິດບໍ່ຜູ້ດຽວ? ເບິດ. ເບິດ ຢ້ານລະກິນຊັ້ນ ອ້າຍບໍ່ກິນ ຄັນກິນເບິດ ອ້າຍຊິບໍ່ກິນ ກິນ ອ້າຍຫຍອກຊື່ ອ້າຍກິນລະ ແຕ່ວ່າກິນເປັນໝູ່ນ້ອງຊື່. ກຳລັງເມື່ອຍໄດ້ກິນ ມື້ວານ ໂອ້ ບໍ່ແມ່ນ ແຊບ ມື້ວານນີ້ ຫາຍເມື່ອຍ ວານນີ້ບ່າວຝົນໄປສວນ ວານນີ້ຈື່ລະ ມື້ຊືນບ່າວຝົນໄປໂຮງໝໍ ມື້ວານນີ້ໄປສວນ ແມ່ນລະ ໄປສີດຢາ ປ່ຽນທ່ານັ່ງກ່ອນເມື່ອຍ. ມື້ວານທີມງານມາເບິດທຸກຄົນເລີຍ. ວານນີ້ບໍ່? ໂດຍ. ເຫັນຢູ່ຄລິບບ່າວເຈັບ ບ່າວຕູນ ອ້າຍນົງ ບໍ່ເບິດເດ້ວານນີ້ ເບິດຊະບໍ່? ຫຶ? ເບິດທີມງານບໍ່ວານ? ບໍ່ ແຈ້ງ ແລ້ວມາເລີຍ ມີແຕ່ອ້າຍ ນ້າບ່າວວົງບໍ່ມີ ບ່າວຝົນເດ້ ກັບບ່າວ ອັນເດ້ ມັນກໍບໍ່ເບິດທີມງານເດ້ ບ່າວຝົນກໍບໍ່ໄດ້ມາວານ ກັນເອງ ກັນເອງເນາະ ກັບນ້ອງເດີມເພິ່ນ ບໍ່ມີຫຍັງເກີນຄຳວ່າອ້າຍນ້ອງ ກິນ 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 ແຊບຫຼາຍ ແຊບ ກິນໃຫ້ເບິດ ຄັນຢາກກິນມື້ໜ້າ ບາງເທື່ອອ້າຍມາ ຄັນໄດ້ແວ່ທາງທ່າແຕງກໍຊິຊື້ມາໃຫ້ອີກ. ໂດຍ. ເຂົ້າປຸ້ນກິນແຕ່ບໍ່? ເຄີຍກິນຢູ່ຕິ? ເຄີຍ. ວ່າບໍ່ເຄີຍກິນ ກະປຸ້ນກໍເປັນອາຫານຫຼັກຂອງລາວເຮົາເອງຫັ້ນແຫຼະ. ຍາມປຸ້ນຍາມສິນເພິ່ນກໍຈະເອົາອັນນີ້ແຫຼະເປັນຕ້ອນຮັບແຂກ ກະປຸ້ນ ຫຼືວ່າຂະໜົມຈີນ. ຝັ່ງໄທເພິ່ນໜ້າຈະແມ່ນຂະໜົມຈີນ ຕາມບ່າວຝົນເຂົ້າໃຈ. ກິນ ກິນ ກິນຄືກັນ ແຊບ. ໄມ້ກັນສັ່ນ ໄມ້ ຫຼືວ່າທາງຜູ້ໃຫຍ່ເພິ່ນເດ້ ຝາກທາງບ່າວຝົນເນາະ ໃຊ້ງານບໍ່ເປັນປານໃດ ຂໍໂທດຂໍອະໄພເນາະ ເພາະເປັນຄັ້ງແລກຂອງບ່າວຝົນ. ກະປຸ້ນອັນນີ້ບໍ່ໄດ້ຊື້ ກະປຸ້ນອັນນີ້ ເຮັດເອງບໍ່? ມື້ນີ້ບໍ່ ແວ່ເອົາຢູ່ພຸ້ນ ຢູ່ເຮືອນເອື້ອຍແນັດ. ຈັກຕິເອື້ອຍແນັດ? ແນັດ ຈັກບໍ່? ຈັກ. ບຸນບ້ານເພິ່ນ. ໂດຍ. ກໍເລີຍໄດ້ມາໃຫ້ທາງນ້ອງເດີມເພິ່ນ. ລາວກໍຮູ້ຈັກກັບນ້ອງຢູ່ ລາວບອກຮູ້ຈັກຢູ່ນ້ອງເດີມ. ເອົາ ລາວເຄີຍເບິ່ງໃນຄລິບຫັ້ນແຫຼະ ເອົາກະປຸ້ນມາໃຫ້ ກັບນ້ຳຫວານຂອງລາວຄືກັນ. ຂອບໃຈຫຼາຍໆເດີເອື້ອຍແນັດ ທີ່ຝາກເຂົ້າປຸ້ນມາໃຫ້ເດີ. ທຳອິດບ່າວຝົນວ່າຊິຊື້ ຫາກລາວວ່າບໍ່ຊື້ ໃຫ້ນ້ອງເດີມ. ຄືວ່າພໍ່ເຮົາແມ່ນບໍ່? ໂດຍ. ໃຜເອີ້ນພໍ່ເຮົາ? ວ່າພໍ່ເຮົາມານີ້ບໍ່? ແມ່ນບໍ່ ລົດ ຢູ່ສາທອນ. ຮະ? ອັນຢູ່ສາທອນເປັນເພິ່ນແມ່. ໜ້າຈະແມ່ນ ຈັ່ງວ່າເລີຍ. ຄິດວ່ານ້ອງຍັງບໍ່ຢາກ ຍັງບໍ່ທັນ ອັນນີ້ ຄິດວ່ານ້ອງຢາກເຂົ້າພໍດີແຫຼະ ກິນກະປຸ້ນ ກິນໂຊໃຫ້ FC. ແຕ່ວ່າກະຢ່າແຫຼະ ນ້ອງບໍ່ທັນຢາກເນາະ ຕອນນີ້ບໍ່ທັນຫິວ ຕອນແລງຈັ່ງກິນ ຕອນເຮົາກິນຕອນເຮົາຢາກຫັ້ນນະ. ໂດຍ. ມັນຈັ່ງກິນໄດ້ຫຼາຍ. ຄືອັນນີ້ມາກິນອັນນີ້ ມາກິນອັນນີ້ ໂອ້ ອີ່ມ. ມື້ນີ້ກໍເວົ້າຫຼາຍແດ່ ບ່າວຝົນກໍໄດ້. ຈັກນາທີແລ້ວມືກ້ອງ? ໄດ້ລະ ມາມື້ໜ້າກໍຈັ່ງຊິເອົາເຄື່ອງແມ່ເພິ່ນຝາກມາໃຫ້. ກິນເບິດ ແຊບຫຼາຍ. ເຮືອນຫັ້ນມີໂໝດບໍ່? ມີແບບທີ່ວ່ານ້ອງຢາກໄດ້ບໍ່? ເຮືອນຄົວ ຫຼືວ່າເຮັດແນວໃດກໍໄດ້ ເຮັດແນວໃດກໍຢູ່? ເຮັດແບບໃດ ໃດກໍໄດ້. ດີແລ້ວ ຈັ່ງງ່າຍສ້າງ. ຈັ່ງໄດ້ວ່າຢາກໄດ້ແບບນີ້ ໄດ້ແບບນັ້ນ ກໍດີຄືກັນ ທີ່ວ່າແລ້ວແຕ່ເນາະ ເຮືອນຄົວ. ເອົາ ກິນໂລດ ກັນເອງ ກັນເອງ ບໍ່ເປັນຫຍັງ. ຄືນ້ອງຮູ້ນະ ອ້າຍກັນເອງ ກັນເອງກັບນ້ອງເດີມ ຄຳເວົ້າຄຳວ່າ. ຄືບ່າວຝົນບໍ່ໄດ້ເວົ້າໃນກ້ອງຢ່າງໜຶ່ງ ແບບຄວາມເປັນຈິງ ເບິດແລ້ວ ຢ່າງໜຶ່ງ ເບິດແລ້ວ ເວົ້າທຳມະດາ. ເບິດແລ້ວບໍ່? ເບິດ. ຍັງຢູ່ນີ້ ຕອນໜຶ່ງ ນີ້ ກິນເບິດ ນີ້ອັນໜຶ່ງ ແຕ່ວ່າປະໃຫ້ນ້ອງເດັ່ນກໍໄດ້. ຈື່ແຕ່ວ່ານີ້ຂອງຜູ້ໃດ? ເອື້ອຍແນັດ ເອື້ອຍແນັດ ນ້ຳຫວານ ອັນນີ້ເພິ່ນຝາກໃຫ້ນ້ອງເດີມເນາະ ພີ່ນ້ອງເນາະ. ນ້ອງເດີມໜ້າຈະຮູ້ຢູ່ ແຕ່ວ່າກໍບໍ່ສະໜິດຫັ້ນນະ ພໍຮູ້ຜ່ານໆຢູ່ເນາະ. ໂດຍ ຂອບອົກຂອບໃຈຫຼາຍໆເດີ ອ້າຍໄຊຟອນ ທີ່ຊື້ນ້ຳຫວານມາໃຫ້ນ້ອງເດີມກິນ. ໂດຍ. ແຊບໆ ມື້ໜ້າຊື້ໃໝ່. ຂອບຄຸນຫຼາຍໆ. ຈ້າ ປະຕູກໍແລ້ວເລີຍນະນ້ອງເດີມ ເພາະບ່າວຝົນບໍ່ໄດ້ມີອຸປະກອນ ແລ້ວກໍທາງອ້າຍຊ່າງເພິ່ນກໍມາເຮັດເຮືອນ ກໍໃຫ້ເພິ່ນອັນນີ້ເລີຍ. ໂດຍ. ເພິ່ນໃສ່ລັອກ ແຕ່ວ່າຊ່ວງນີ້ທາງນ້ອງເພິ່ນກໍຢູ່ເຮືອນປະຈຳ. ນ້ອງເດັ່ນກໍໄປລະເຕະບານ. ເຮັດຫຍັງກິນມື້ນີ້? ຕຳໝາກແຕງ. ເດ້ ກະປຸ້ນກໍບໍ່ຕຳກໍໄດ້ ອີ່ມແລ້ວກະປຸ້ນ. ຊິຖ້າບັດຫິວກິນເຂົ້າປຸ້ນ. ຄິດຮອດອ້າຍບໍ່ ບໍ່ໄດ້ມາ? ຄິດຮອດ. ແມ່ນບໍ່? ໂດຍ. ສະແດງວ່າບໍ່ແມ່ນວ່າຊັ້ນ ໂດຍ ເວົ້າຢອກ. ທີ່ຈິງບ່າວຝົນຄິດແນວນີ້ ບ່າວຝົນເນາະ ໃນໃຈ ບ່າວຝົນຄິດໃນໃຈບ່າວຝົນເອງແດ່ນີ້ ໃນໃຈອີ່ຫຼີຫຼໍນະ ບໍ່ໄດ້ສ້າງເລື່ອງ ບໍ່ໄດ້ຫຍັງ ແຕ່ຄວາມຄິດຫັ້ນນະ ຄິດວ່າ ກໍບໍ່ແມ່ນຢາກເວົ້າເນາະ ຄິດວ່າ ຄືມື້ທີ່ວ່າບ່າວຝົນບໍ່ໄດ້ມາຫາທາງນ້ອງເພິ່ນເນາະ ແນ່ນອນບ່າວຝົນຄິດ ນ້ອງເດີມຕ້ອງຄິດຮອດບ່າວຝົນຫັ້ນນະ ຄິດຮອດແບບ ອ້າຍບໍ່ໄດ້ມາມື້ນີ້ນະ. ຄິດຮອດ. ແຕ່ຄວາມຄິດໃນແງ່ມຸມຂອງບ່າວຝົນເອງ ຕອນນີ້ທາງນ້ອງເດີມກໍບໍ່ຮູ້ແຫຼະ. ຄິດຮອດ. ຮູ້ສຶກວ່ານະ ອ້າຍສາຍຝົນດີກັບນ້ອງເດີມໂດຍມາຕະຫຼອດນະ ເວົ້າຈາດີກັບນ້ອງເດີມ ສັ່ງສອນດີ. ຈັ່ງວ່າແລ້ວເວົ້າຈາດີ ບ່າວຝົນກໍບໍ່ຮູ້ສຶກວ່າຕົວເອງເວົ້າຈາດີຫຼືບໍ່ດີ. ຊ່ອຍນ້ອງເດີມຕະຫຼອດ ຄິດຮອດ. ຄັນເຮົາເວົ້າກໍເວົ້າແຕ່ຄວາມເກົ່າຢູ່ຫັ້ນແຫຼະເນາະ ຊິສັ່ງຊິສອນ ຊິເວົ້າຊິວ່າກໍ ເຮົາເຄີຍເວົ້າແລ້ວຫັ້ນນະ. ບາງເທື່ອທາງອ້າຍຊ່າງເພິ່ນກະ ມື້ອື່ນຈັ່ງວ່າຄືກັນ ໜ້າຈະບໍ່ໄດ້ເຂົ້າມາດອກເນາະ ມື້ອື່ນ ເພາະວ່າສາມມື້ເຮັດເຮືອນນ້ອງເດີມ ແລ້ວກໍໄປທາງເຮືອນບ່າວຕູນອີກ. ບ່າວຝົນກໍບໍ່ໄດ້ໄປຖ່າຍຄລິບຫຼາຍມື້ພີ່ນ້ອງ ມື້ໜຶ່ງຖ່າຍອີກສາມມື້ພັກ ມື້ໜຶ່ງມາຖ່າຍອີກ. ກໍຂໍໂທດຂໍອະໄພຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ວ່າບ່າວຝົນ ທີ່ວ່າຖ່າຍຄລິບບໍ່ຕໍ່ເນື່ອງ ແລ້ວກໍ ນ້ອງເດີມກໍເບິ່ງຕອນໃດ ອ້າຍສາຍຝົນຄືບໍ່ລົງຄລິບ. ທີ່ຈິງຫັ້ນຄືອ້າຍໄປສວນເນາະ ກໍໄດ້ຖ່າຍຢູ່ ແຕ່ຄວາມຄິດໃນແງ່ມຸມຂອງບ່າວຝົນເອງເນາະ ຄິດວ່າຈົນ FC ຊິລຳຄານຫັ້ນນະ ຖ່າຍມີແຕ່ສ່ວນຕົວເອງຫັ້ນນະ ສ່ວນຕົວ ສ່ວນຕົວ ບໍ່ມີແບບຊິຖ່າຍມາຢ້ຽມຢາມໄປຊ່ອຍເຫຼືອຄົນອື່ນຫັ້ນນະ ກໍເລີຍບໍ່ຢາກລົງປານໃດ ດົນໆລົງເທື່ອ ຄັນວ່າຄລິບໄປສວນໄປນີ້ໄປນັ້ນເນາະ. ຖ້າວ່າຄລິບມາຊ່ອຍເຫຼືອ ຄືມາຢ້ຽມມາຢາມທາງນ້ອງເດີມ ກໍຊິລົງ ລົງຕະຫຼອດຫັ້ນນະ ຖ່າຍຍາມໃດກໍ ຖ້າວ່າຄລິບແບບສ່ວນຕົວນະ ໄປສວນເຮົາເອງ ຢ້ານ FC ບໍ່ຢາກເບິ່ງ ຢ້ານວ່າ FC ຊິເບື່ອຫັ້ນນະ ກໍເລີຍດົນໆເອົາລົງເທື່ອເນາະ ພີ່ນ້ອງເນາະ. ກໍບໍ່ວ່າຫຍັງ ບ່າວຝົນຂໍໂທດຂໍອະໄພເນາະ ທີ່ວ່າບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ຜູ້ໃຫຍ່ໃຈບຸນໄດ້ເບິ່ງຊ່ວງນີ້ ຄືວ່າບ່າວຝົນຄາວຽກ ວຽກເຮືອນວຽກຊານນັ້ນແຫຼະ ວຽກສວນ ບ່າວຝົນເອງ ໄປສີດຢາບໍ່ ໄປສົ່ງຄົນເສຍຫຍ້າ ຈັກພາແມ່ໄປໂຮງໝໍ ເພາະທາງແມ່ເພິ່ນກໍບໍ່ສະບາຍຊ່ວງນີ້ ແມ່ບ່າວຝົນເອງຈັກກໍວ່າ ຈັກ ເຈັບຫຍັງ ຫຼາຍສິ່ງຫຼາຍຢ່າງ ທີ່ຈິງແມ່ພິມເພິ່ນກໍໄດ້ຖາມ ແລ້ວກໍພໍ່ປຸ້ຍເນາະ ບ່າວຝົນວ່າມະເຮັງ ມະເຮັງດັງ ທີ່ແທ້ບ່າວຝົນເຂົ້າໃຈຜິດ ໃຈຜິດມາຕະຫຼອດຫັ້ນນະ ທີ່ແທ້ມັນບໍ່ໄດ້ແມ່ນມະເຮັງ ມັນເປັນລິດສີດວງບໍ ປະມານນັ້ນແຫຼະ ຕາມບໍ່ ລິດສີດວງດັງຫັ້ນນະ ລິດສີດວງ ແລ້ວກໍເປັນສາລະພັດຢ່າງຫຼາຍໂລກ ບໍ່ວ່າແຕ່ໄຂມັນ ໂລກຫົວໃຈ ກະເພາະ ເມັດເລືອດອຶກກະທຶກຢູ່ຫັ້ນ. ບ່າວຝົນກໍເຫັນແມ່ເພິ່ນ ຕັ້ງແຕ່ບ່າວຝົນຮູ້ຄວາມມາແລ້ວ ເຫັນແມ່ເພິ່ນເປັນແບບນີ້ 10 ກວ່າປີຫັ້ນນະ ທີ່ວ່າບ່າວຝົນຮູ້ຄວາມມາ ແລ້ວກໍເຫັນສະພາບແມ່ເພິ່ນແບບຄົນແບບບໍ່ປົກກະຕິຫັ້ນນະ ແບບເຈັບຕະຫຼອດ ເຈັບຕະຫຼອດ ອອດໆແອດໆຢູ່ຫັ້ນລະ ໄປໂຮງໝໍກິນຢາ ແຕ່ລະມື້ເຫັນແຕ່ຢາເນາະ ພີ່ນ້ອງເນາະ ຈັກຊິວ່າແນວໃດ ກິນຢາແທນເຂົ້າຊະ ວ່າຊັ້ນຊະ ຜູ້ຊຸມື້ນີ້ແມ່ເພິ່ນກໍໄດ້ ເຊົາເຈັບໄວໆເດີ. ໂດຍ ຂອບໃຈ. ກິນຢາຫຼາຍກວ່າກິນເຂົ້າອີກ ນັບຕັ້ງແຕ່ບ່າວຝົນເຫັນແມ່ເພິ່ນ ນັບຕັ້ງແຕ່ບ່າວຝົນຮູ້ຄວາມ ກໍໄດ້ເຫັນແມ່ເພິ່ນແນວນີ້ຕະຫຼອດຈົນຮອດປັດຈຸບັນນີ້ ກໍບໍ່ຮູ້ວ່າເພິ່ນຊິເຊົາແນວໃດ ຮັກສາແນວໃດເນາະ. ໂອເຄ ພີ່ນ້ອງ ຕອນນີ້ກໍເບິ່ງກໍຄືຊິມືດໆຄ່ຳໆແລ້ວ. ເອົາ ມີແຕ່ຝາກນ້ອງເດີມ ຂອບອົກຂອບໃຈເອື້ອຍເພິ່ນ ແລ້ວກໍຂອບອົກຂອບໃຈແມ່ໆເພິ່ນ. ໂດຍ ກໍຂອບອົກຂອບໃຈ ຂອບບຸນຂອບຄຸນເດີ ເອື້ອຍແນັດ ທີ່ ໃຫ້ເຄື່ອງກິນໃຫ້ນ້ອງດື່ມ ແລະ ຂອບອົກຂອບໃຈທາງແມ່ໆທຸກໆທ່ານ ທີ່ຮັກແພງສະໜັບສະໜູນນ້ອງດື່ມດ້ວຍມາຕະຫຼອດ. ກໍຂໍໃຫ້ເອື້ອຍເນັດຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ໂດຍ ສາທຸ. ເຂີນຂະໜາດເນາະ ນ້ອງດື່ມອວຍພອນ ໃຫ້ພອນເນາະ ເຂີນຈົນຢາກຫຼັບ. ໂອເຄ ພີ່ນ້ອງ ບ່າວຝົນກະ ກ່ອນອື່ນໝົດ ບ່າວຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ ແລະກະບໍ່ຂ້າມໂຄສະນາບ່າວຝົນເນາະ. ບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ໃຫ້ລ່ຳໆລວຍໆ ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ສາທຸ. ແລ້ວກໍພິເສດ ຂອບອົກຂອບໃຈເຈົ້າຂອງເຂົ້າປຸ້ນ ແລະກໍນ້ຳຫວານໃຫ້ນ້ອງເດີມເພິ່ນເນາະ ກໍຄືເອື້ອຍແນັດເພິ່ນເນາະ ຢູ່ທ່າແຕງຫັ້ນແຫຼະ ບຸນບ້ານເພິ່ນ. ບ່າວຝົນກໍຂໍອວຍພອນໃຫ້ທາງເອື້ອຍເພິ່ນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີເດີ ໃຫ້ລ່ຳໃຫ້ລວຍ. ຍ່າງໄປໃສກະອີ່ຫຍັງເຂົາເອີ້ນ ໃຫ້ຕ່ຳກ້ອນເງິນກ້ອນຄຳ ເພິ່ນວ່າ ໃຫ້ສົມຫວັງທຸກປະການເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.